ພິທີປະເມີນໜ່ວຍພັກສະໜາມບິນສາກົນປາກເຊ ເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025. ວັນທີ 8 ທັນວານີ້ ໄດ້ມີກອງປະຊຸມປະເມີນໜ່ວຍພັກຂະແໜງສະໜາມບິນສາກົນປາກເຊ ທີ່ຂຶ້ນກັບຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ ເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025. ກອງປະຊຸມໄດ້ຈັດຂຶ້ນຢູ່ພະແນກດັ່ງກ່າວ ໂດຍການເປັນປະທານຮ່ວມຂອງສະຫາຍ ສຸກສະຫວັນ ນີລະວົງ ຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ, ສະຫາຍ ເພັດດາວັນ ມະນີວົງ ຫົວໜ້າຂະແໜງພັກຄະນະຈັດຕັ້ງແຂວງ, ຄະນະກຳມະການປະເມີນຜົນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ມີສະຫາຍ ໜູກອນ ແກ້ວບົວວັນ ເລຂາໜ່ວຍພັກສະໜາມບິນສາກົນປາກເຊ, ມີຄະນະກຳມະການກວດກາປະເມີນຜົນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ຂັ້ນແຂວງ, ພ້ອມດ້ວຍຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ, ອົງການຈັດຕັ້ງມະຫາຊົນ ແລະ ສະມາຊິກພັກສົມບູນພາຍໃນໜ່ວຍພັກສະໜາມບິນສາກົນປາກເຊເຂົ້າຮ່ວມ. ໃນກອງປະຊຸມໄດ້ຜ່ານບົດລາຍງານການກະກຽມກວດກາປະເມີນຜົນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025 ຂອງໜ່ວຍພັກສະໜາມບິນສາກົນປາກເຊ. ຕໍ່ມາ, ຕາງໜ້າອົງການຈັດຕັ້ງມະຫາຊົນກໍໄດ້ລາຍງານການປະເມີນຊາວໜຸ່ມ, ແມ່ຍິງ, ກຳມະບານ ແລະ ປະເມີນລັດຖະກອນໂດຍຫຍໍ້. ພ້ອມນີ້ກໍໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025 ໂດຍຕີລາຄາດ້ານດີ, ດ້ານອ່ອນ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ໃນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນໃນ 1 ປີທີ່ຜ່ານມາ. ການປະຕິບັດບັນດາບາດກ້າວ, ຂັ້ນຕອນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025 ໂດຍກຳນົດຈຸດປະສົງ, ຄາດໝາຍສູ້ຊົນແຕ່ລະດ້ານ ຕາມຫ້າມາດຖານ, ສາມບາດກ້າວ. ໜ່ວຍພັກສະໜາມບິນສາກົນປາກເຊ ເປັນໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ. ໜ່ວຍພັກສະໜາມບິນສາກົນປາກເຊ ມີຖານະທຽບເທົ່າກັບບັນດາໜ່ວຍພັກອື່ນທີ່ຂຶ້ນກັບຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ມີພາລະບົດບາດນຳພາຊີ້ນຳບັນດາສະມາຊິກພັກ, ພະນັກງານ, ຄົ້ນຄວ້າ, ວາງແຜນ, ຄຸ້ມຄອງ, ສະຫຼຸບ ແລະ ລາຍງານສະພາບການເຄື່ອນໄຫວວຽກງານທີ່ນອນໃນຄວາມຮັບຜິດຊອບໃຫ້ຄະນະພັກຂັ້ນເທິງຮັບຊາບຢ່າງເປັນປົກກະຕິ. ມີຄະນະໜ່ວຍພັກສາມສະຫາຍ, ຍິງໜຶ່ງສະຫາຍ, ມີສະມາຊິກພັກທັງໝົດ 12 ສະຫາຍ, ຍິງສີ່ສະຫາຍ. ປີຜ່ານມາໜ່ວຍພັກໄດ້ຮັບການຈັດແບ່ງປະເພດ, ໄດ້ນາມມະຍົດເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ຢ່າງເປັນປົກກະຕິ, ເຮັດຫຼ້ອນໜ້າທີ່ຕາມຄວາມຮັບຜິດຊອບຂອງຕົນໄດ້ເປັນຢ່າງດີ. ໜ່ວຍພັກສະໜາມບິນສາກົນປາກເຊ ນຳພາຊີ້ນຳວຽກງານຂອງສາມອົງການຈັດຕັ້ງມະຫາຊົນກໍຄື ຊາວໜຸ່ມ, ແມ່ຍິງ ແລະ ກຳມະບານ. ນອກນັ້ນກໍຍັງນຳພາຊີ້ນຳວຽກງານຄຸ້ມຄອງບໍລິການສະໜາມບິນ, ເຊິ່ງກວມເອົາຫົກໜ່ວຍງານທີ່ຂຶ້ນກັບກໍຄື ໜ່ວຍງານຈັດຕັ້ງບໍລິຫານ ແລະ ກວດກາ, ໜ່ວຍງານແຜນການ, ໜ່ວຍງານບໍລິການອາຄານໂດຍສານ, ໜ່ວຍງານປ້ອງກັນຄວາມປອດໄພສະໜາມບິນ, ໜ່ວຍງານບໍລິການສະໜາມບິນ ແລະ ໜ່ວຍງານເຕັກນິກ ແລະ ວິສະວະກຳສະໜາມບິນ. ເຊິ່ງທຸກວຽກງານແມ່ນໄດ້ຈັດຕັ້ງປະຕິບັດສຳເລັດຕາມການຜັນຂະຫຍາຍ ແລະ ສ້າງແຜນລະອຽດຕາມມະຕິກອງປະຊຸມໃຫຍ່ຂອງຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງຄັ້ງທີ 6. ພ້ອມນີ້ກໍຍັງໄດ້ຜ່ານທິດທາງແຜນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2026 ຂອງໜ່ວຍພັກສະໜາມບິນສາກົນປາກເຊຕື່ມອີກ. ຈາກນັ້ນ, ຄະນະກຳມະການປະເມີນຜົນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ຂັ້ນແຂວງ ກໍໄດ້ປະກອບຄຳເຫັນຕໍ່ບົດສະຫຼຸບ ແລະ ບົດສຳຫຼວດການນຳພາລວມຂອງຄະນະໜ່ວຍພັກ ເພື່ອນຳສະເໜີຄະນະພັກຂັ້ນເທິງ ຄົ້ນຄວ້າ, ອະນຸມັດເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025 ໃນໂອກາດຕໍ່ໄປ. ແລະ ຕອນທ້າຍກອງປະຊຸມ, ສະຫາຍ ສຸກສະຫວັນ ນີລະວົງ ຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ ປະທານກອງປະຊຸມ ກໍມີຄຳເຫັນໂອ້ລົມຊີ້ທິດເຍືອງທາງຕື່ມອີກ.